ປົກປ້ອງນັ້ນນີ້ແຫຼະ ກໍມັນເລື່ອງມັນເປັນຕາຫົວນະ. ຕ້ອງໃຊ້ສະໝອງຄິດຫຼາຍໆ ບໍ່ແມ່ນວ່າຫຼິ້ນໂຊຊຽວເປັນ ແລ້ວກະຊິໄປຄອມເມັນຈັ່ງຊັ້ນຈັ່ງຊີ້. ສ່ວນຫຼາຍແມ່ນຜູ້ເຖົ້ານະ ຜູ້ເຖົ້າຜູ້ແກ່ເຂົາຈະຄອມເມັນຈັ່ງຊີ້ດອກ ເຂົາບໍ່ຈັກເດ້ວ່າເຮົາຫຼິ້ນໝອກຫຼິ້ນໝົກອີ່ສັງນະ. ແລ້ວກໍຂ້ອຍມາອັດຄລິບເວົ້າຫຼິ້ນ ເວົ້າຫຼິ້ນກໍຍັງມີຄົນມາຄອມເມັນເວົ້າຂ້ອຍຢູ່. ໂອ້ຍ ຕາຍແຫຼະ ສິ່ງທີ່ເຂົາສື່ໄປຫາ ບໍ່ແມ່ນວ່າເຂົາປຽບທຽບນະຄອນຫຼວງວຽງຈັນສ່ຳປາກຊອຍບ້ານເຂົາ. ຄວາມໝາຍກໍຄື ມັນເປັນມຸກແບບໄວລຸ້ນເຂົາມັກໃຊ້ ກໍຄືແບບເວລາເຮົາໄປຫຼິ້ນໄປນັ້ນໄປນີ້ຫັ້ນນະ. ສົມມຸດວ່າຂ້ອຍໄປຫຼິ້ນກຸງເທບ ຂ້ອຍໄປຕະຫຼອດ ອາທິດໜຶ່ງໄປເທື່ອໜຶ່ງສອງເທື່ອ ອາທິດໜຶ່ງໄປເທື່ອໜຶ່ງສອງເທື່ອ ຂ້ອຍກໍຈະໂພສວ່າກຸງເທບກໍແຄ່ປາກຊອຍ ມັນໃກ້ ຂ້ອຍໄປຕະຫຼອດ. ບໍ່ແມ່ນວ່າຂ້ອຍປຽບທຽບວ່າ ນະຄອນຫຼວງວຽງຈັນນີ້ຈະເປັນອັນນະ ສ່ຳປາກຊອຍນີ້ເນາະ. ຄົນລາວທີ່ເບິ່ງຄລິບນີ້ກໍບໍ່ຕ້ອງມາດ່າຂ້ອຍນັ້ນນີ້ເດີ. ອັນນີ້ກໍແຄ່ຂ້ອຍຢາກອອກມາອະທິບາຍເນາະວ່າ ຢາກໃຫ້ເຂົ້າໃຈ ນັກທ່ອງທ່ຽວມາທ່ຽວບ້ານເຮົາ ມັນກໍດີແລ້ວ ມັນກໍດີແລ້ວ. ອັນນີ້ໄປຄອມເມັນດ່າລາວສະໜັ່ນຫວັ່ນໄຫວ ຄົນແຊມີຢູ່ປະມານເປັນໝື່ນຄົນພຸ້ນນະ ແຊແລ້ວໄປຄອມເມັນ ບາງຄົນກໍໄປຄອມເມັນດ່າລາວນັ້ນນີ້ ຫຼາຍຢ່າງນະທຸກຄົນ. ຂ້ອຍເບິ່ງຂ້ອຍກໍຈົນຫົວຮ້ອນ ເປັນຕາຫົວຍ້ອນ. ໄວລຸ້ນເຂົາແຊເຂົາກໍຍັງເວົ້າໃສ່ ໂອ້ຍ ຈັ່ງແມ່ນຊຸມຜູ້ເຖົ້າບ້ານຂ້ອຍເນາະ ເປັນຕາອັບອາຍຂາຍຂີ້ໜ້າຂະໜາດ. ຄົນຫຼິ້ນເຟສບໍ່ເປັນກະເປັນຕາຫົວນະທຸກຄົນ. ເປັນຕາຫົວອີ່ຫຼີຕິ. ຂ້ອຍເຫັນຫຼາຍເລື່ອງແລ້ວທີ່ມັນເປັນຕາຫົວ ຊຸມຜູ້ເຖົ້າບ້ານຂ້ອຍຫັ້ນນະ. ມັນມີໜຶ່ງເນາະ ຜູ້ເຖົ້າຜູ້ໜຶ່ງຄືກັນ ເພິ່ນຖ່າຍຮູບ ຖ່າຍຮູບຫຼານເພິ່ນນະ ຫຼານປະມານປີໜຶ່ງນີ້ນະ ລົງເຟສບຸກ ຖ່າຍຮູບລົງເຟສບຸກ ແລ້ວກໍມີຜູ້ໜຶ່ງລາວໄປຄອມເມັນ ໂອ້ ຄືມັນໄດ້ຫຼານເປັນຕາຊັງແທ້ນໍ ໄປແຄປປະຈານເຂົາ ໄປດ່າເຂົາ ເຈົ້າແມ່ນໃຜວ່າຊັ້ນ ເຮົາບໍ່ຈັກກັນໃດ ເຈົ້າຄືມາຄອມເມັນວ່າລູກຫຼານຂ້ອຍເປັນຕາຊັງແບບນີ້ ຄັນເຮົາຈັກກັນຍັງວ່າໄຄແນ່ ຫຼານຂ້ອຍມັນກໍເປັນຕາຮັກສຳລັບຂ້ອຍແລ້ວ ເຈົ້າຄືມາວ່າຫຼານຂ້ອຍເປັນຕາຊັງນັ້ນນັ້ນນີ້ນີ້ວ່າຊັ້ນ ບໍ່ມີມາລະຍາດ ໄປຄອມເມັນໃສ່ຫຼານຜູ້ອື່ນວ່າເປັນຕາຊັງ. ຜູ້ເຖົ້າບ້ານຂ້ອຍ ຄວາມໝາຍທີ່ເຂົາຄອມເມັນຫັ້ນນະ ກໍຄືມັນເປັນຕາແພງ ເຂົ້າໃຈບໍ່? ໂອ້ ໄດ້ລູກເປັນຕາຮັກເປັນຕາຊັງແທ້ນໍ ປະມານນັ້ນ ເຂົາຄອມເມັນ ໂອ້ຍ ຈະແມ່ນເປັນຕາຊັງເນາະ ອີ່ນ້ອຍໆອັນນີ້ ໂອ້ຍ ຈະແມ່ນເປັນຕາຮັກເປັນຕາຊັງເນາະ ຄວາມໝາຍນີ້ເຂົາຍ້ອງເດ້ ອັນນີ້ມັນຄືແບບສັບທີ່ເຂົາຍ້ອງ ເຫັນບໍ່? ຜູ້ເຖົ້າບ້ານຂ້ອຍນີ້ກໍບໍ່ເຂົ້າໃຈ ແລ້ວກໍໄປຄອມເມັນດ່າເຂົາອີກວ່າ ເຮົາບໍ່ຈັກກັນ ຈະມາຄອມເມັນດ່າຫຼານຂ້ອຍອີ່ສັງວ່າຊັ້ນ ຈັ່ງແມ່ນນິໄສບໍ່ດີ ຊົ່ວຕາຍແມ່ມຶງແທ້ວ່າຊັ້ນ ກໍຜິດກັນສະໜັ່ນຫວັ່ນໄຫວອີກ ຍ້ອນຄວາມບໍ່ເຂົ້າໃຈ. ອັນນີ້ກໍຄືກັນແຫຼະທຸກຄົນເນາະ ລາວໂພສວ່າ ນະຄອນຫຼວງວຽງຈັນກໍແຄ່ປາກຊອຍ ຄົນບໍ່ເຂົ້າໃຈກໍໄປດ່າສະໜັ່ນຫວັ່ນໄຫວອີກ. ອັນນີ້ຄືນະຄອນຫຼວງປະເທດຂ້ອຍ ເຈົ້າມາໂພສຈັ່ງຊັ້ນມັນບໍ່ຖືກ ເຈົ້າມາດູຖູກບ້ານຂ້ອຍ ຈະແມ່ນປຶກເນາະ ຊຸມປຶກກໍໄດ້. ຄວາມໝາຍກໍຄືລາວ ມັນໃກ້ ຂ້ອຍມາທ່ຽວຕະຫຼອດ ຂ້ອຍໂພສວ່ານະຄອນຫຼວງວຽງຈັນກໍແຄ່ປາກຊອຍ ຂ້ອຍບໍ່ໄດ້ແມ່ນຊິດ່າ ຂ້ອຍບໍ່ໄດ້ສື່ເຖິງວ່າຂ້ອຍຊິມາປຽບທຽບ. ຄັນຄົນມັນຄິດລົບຫັ້ນ ຈັ່ງໃດມັນກໍປຽບທຽບເບິດຫັ້ນແຫຼະ. ແຕ່ຄວາມໝາຍກໍຄືແບບ ຂ້ອຍດີໃຈເດ້ທີ່ຄົນລາວໄປທ່ຽວໄທ ຄົນໄທມາທ່ຽວລາວ ນັ້ນນີ້ ຂ້ອຍກໍຍັງເຄີຍໂພສຄືກັນນະ ເວລາຂ້ອຍໄປຫຼິ້ນອຸບົນຕະຫຼອດນະ ອຸບົນກໍແຄ່ໜ້າປາກຊອຍ ທີ່ຜົມຈະໄປເມື່ອໄຫຼ່ກໍໄດ້ ປະມານນັ້ນນະ. ນີ້ແຫຼະ ສິ່ງທີ່ຂ້ອຍສື່ຄືມັນໄປຕະຫຼອດເດີ. ຄັນຊຸມຜູ້ເຖົ້າເບິ່ງຢູ່ກະຢ່າມາຄອມເມັນດ່າຂ້ອຍເດີ ຂ້ອຍພຽງແຕ່ ບໍ່ແມ່ນວ່າຂ້ອຍ ເອີຍ ເປັນຄົນລາວນຳກັນແທ້ໆ ຄືບໍ່ເຂົ້າຂ້າງ ມັນບໍ່ຖືກເດ້. ຄັນມັນຖືກຂ້ອຍກໍເຂົ້າຂ້າງ ຄັນມັນບໍ່ຖືກຂ້ອຍກໍບໍ່ເຂົ້າຂ້າງຫັ້ນແຫຼະເນາະ. ເລື່ອງມັນເປັນຕາຕະຫຼົກ ຄືເລື່ອງ ຫຼາຍເລື່ອງນະ ຫຼາຍເລື່ອງເມືອງລາວເນາະ ລາຍການ ເປັນເລື່ອງຄິງຄອງນີ້ແຮງຄັກ ແຮງເປັນຕາຫົວໄປ. ຄິງຄອງວ່າຊັ້ນ ເຫັນຄິງຄອງຢູ່ພູເບ້ຍ ຂ້ອຍກໍຄິດຢູ່ວ່າມັນໜ້າຈະເປັນຄົນນະວ່າຊັ້ນ ສຸດທ້າຍກໍເປັນຄົນອີ່ຫຼີ. ຄົນເຂົາໄປຢືນຢູ່ຈຸດຊົມດອຍ ຂ້ອຍວ່າຢູ່ ຄັນມັນມີລິງແທ້ຫັ້ນນະ ຂີ່ຍົນໄປເບິ່ງ ໄປເບິ່ງຈຸດມັນ ມັນກໍຕ້ອງເຫັນຕີນລິງ ເຫັນຮອຍກົກໄມ້ຫັກ ເຫັນຮອຍຕີນມັນແຫຼະ ຄັນມັນໃຫຍ່ປານນັ້ນຫັ້ນນະ. ກໍເປືອງນ້ຳມັນຍົນຊື່ໆ ໄປເບິ່ງຄິງຄອງ ມີແຕ່ເລື່ອງຕະຫຼົກຢູ່ລາວນີ້ກໍໄດ້. ຕະຫຼົກສຸດກໍຄືຊຸມຜູ້ເຖົ້າຫັ້ນແຫຼະ ຊຸມຜູ້ເຖົ້າບ້ານຂ້ອຍຫັ້ນແຫຼະ. ອັນນີ້ບໍ່ໄດ້ເຈາະຈົງເຖິງໃຜເນາະ ເຈາະຈົງສະເພາະຄົນທີ່ໄປຄອມເມັນເປັນຕາຫົວຫັ້ນນະ ເຮັດໃຫ້ເຂົາມາດ່າຊ້ຳນະ. ເຂົາກໍດ່າກັນສະໜັ່ນຫວັ່ນໄຫວຢູ່ໃນໂພສນະ. ບໍ່ເຊື່ອທຸກຄົນລອງໄປເບິ່ງເນາະ ໂພສ ດຽວຊິແຄປໃຫ້ເບິ່ງ. ນີ້ແຫຼະທຸກຄົນ ເພາະວ່າເຫັນຫຼາຍຄົນມາຄອມເມັນວ່າໃຫ້ຂ້ອຍອອກມາສະແດງຄວາມຄິດເຫັນແດ່ເລື່ອງນະຄອນຫຼວງວຽງຈັນກໍແຄ່ປາກຊອຍ. ອັນນີ້ຂ້ອຍອອກມາສະແດງຄວາມຄິດເຫັນເລີຍນະທຸກຄົນເນາະ. ຂ້ອຍບໍ່ເຂົ້າຂ້າງຄົນທີ່ໄປໂພສເວົ້າລາວວ່ານັ້ນນີ້. ຄວາມໝາຍທີ່ລາວຢາກຈະສື່ກໍຄືນັ້ນແຫຼະ ລາວມາທ່ຽວຕະຫຼອດ ມັນໃກ້ ລາວກໍເລີຍໂພສວ່າກໍແຄ່ປາກຊອຍ. ບໍ່ແມ່ນລາວມາດູຖູກບ້ານເຮົານັ້ນນີ້ດອກ. ຍ້ອນວ່າລາວມັກບ້ານເຮົາແຫຼະ ເຂົາຈັ່ງມາທ່ຽວ ເຂົາຊິມາດູຖູກຈັ່ງໃດເນາະ. ຮັກແພງກັນ ມີຫຍັງກໍໄດ້. ບາຍບາຍທຸກຄົນ ເຈີກັນຄລິບໜ້າ.